ໜ້າບ້ານແລ້ວພີ່ນ້ອງເອີຍ ກໍຊິໄດ້ຂົນເຄື່ອງຂົນຂອງລົງເນາະ. ໂອ້ ໄປເລີຍເນາະ. ໂດຍ ແມ່ນຫຍັງລະບາດນີ້? ໄປຂາຍເຫັດຫົວ. ວ້າ ເອົາລູກບົວມາໃຫ້ບໍ່ນີ້ນະ? ເອີ ແຕ່ເອົາເອງເລີຍບໍ່ນີ້ນະ? ເອົາໃຫ້ ເອົາໃຫ້ບໍ່ນີ້ນະ? ເອີ ພີ່ນ້ອງເອີຍ ໄດ້ດອກບົວລະບາດນີ້ພີ່ນ້ອງເອີຍເນາະ. ແຕ່ເກົ່າກໍ ອັນເຈົ້າລະວ່າ ອັນຢາກໄດ້ດອກບົວ. ເອີ ເອີ ຕ້ອງໃຫ້ຜູ້ເອົາໄປເອົາມາໃຫ້ແຫຼະແຕ່ເກົ່າເນາະ. ອັນນີ້ເກັບເອົາເອງເລີຍໂຕນີ້. ມີເຄື່ອງ ເອົາ ມີແຕ່ປະໄວ້ລຸ່ມກ່ອນກໍໄດ້ເດີ. ເອົາໄປກວດກ່ອນ ໄປປັດໄປກວດກ່ອນ. ນີ້ແຫຼະເຄື່ອງທີ່ຢູ່ທີ່ນອນໃໝ່ພີ່ນ້ອງເອີຍເນາະ. ເອົາມາປັດມາປູໃຫ້ເພິ່ນນີ້ແຫຼະ. ໄປໄລ່ຢູ່. ໂທ້ ຈັ່ງແມ່ນຫຍັງແມ່ນຢາລະ ຖິ້ມເອົາ ເອົາລົງໄປຖິ້ມມາເລີຍ. ບໍ່ເປັນຫຍັງດອກອັນນີ້ນະ ມີແຕ່ວ່າເຮົາຊິ ອັນນີ້ຈັກແມ່ນຫຍັງອັນນີ້ກະເນາະ. ເດີ ອັນນີ້ ແນ່ເນາະ ຂີ້ຝຸ່ນເດີ. ຕະຫຼາດໃຫຍ່ແດ່ເດີ. ປູທ່ານີ້ແຫຼະ ມັນຈັ່ງຍາວນຳເດີ ສອງພື້ນ. ໂອ້ ບໍ່ສຸດເນາະ. ວ່າຊິຊື້ອັນທຽນມາຢູ່ເນາະ. ໂດຍ ວ່າຊິອັນນັ້ນໂລດ ບໍ່ມີດອກໄມ້ເນາະ. ມີແຕ່ວ່າທາງນ້ອງ ຖ້າວ່າຕອນແລງເນາະ ຕອນແລງມານອນ ແລ້ວກໍມີແຕ່ໄດ້ບອກເຈົ້າທີ່ເຈົ້າທາງເພິ່ນເນາະ. ໂດຍ ເຂົາບອກພີ່ນ້ອງເອີຍ ເຮົາກໍເຮັດພໍເປັນພິທີເນາະ ເພາະວ່າເຮົາກໍບໍ່ຮູ້ເດ້ພີ່ນ້ອງເອີຍເນາະ. ເຮັດໄປພີ່ນ້ອງເອີຍເນາະ ມີແຕ່ວ່າເຂົາບອກເພິ່ນວ່າ ເຈົ້າທີ່ເຈົ້າທາງ ບໍ່ໃຫ້ທົ່ວງໃຫ້ຕື່ນເນາະ. ໂດຍ ມີຜູ້ມາຢູ່ແລ້ວບາດນີ້ພີ່ນ້ອງເອີຍເນາະ. ບໍ່ໃຫ້ທົ່ວງໃຫ້ຕື່ນແລ້ວບາດນີ້ ໃຫ້ຢູ່ດີມີແຮງແລ້ວບາດນີ້ເນາະ. ນຳພາແຕ່ສິ່ງດີໆເຂົ້າມາແລ້ວບາດນີ້ເນາະ ນ້ອງເນາະ. ທາງລູກຊາຍເພິ່ນກໍຕື່ນເຕັ້ນນຳທີ່ນອນໃໝ່ເນາະ. ນອນຫຼັບດີຢູ່ດອກມື້ແລງນີ້ເນາະ. ທາງຜູ້ຫຼັກຜູ້ໃຫຍ່ເພິ່ນເດີ ທຸກທ່ານທຸກຄົນທີ່ວ່າເພິ່ນໄດ້ເຮັດໄດ້ສ້າງເຮືອນຊານຫຼັງນີ້ແຫຼະພີ່ນ້ອງເອີຍເນາະ. ຂອບຄຸນຂອບຄຸນ ອວຍໄຊອວຍພອນໃຫ້ເພິ່ນແດ່ເດີເນາະ ປີໃໝ່ໄດ໋ນີ້ເນາະ. ສາທຸ. ໂດຍ ໂດຍ ກະນ້ອງກະຂໍຂອບບຸນຂອບຄຸນນຳທຸກທ່ານທີ່ຊ່ວຍເຫຼືອໃຫ້ທາງຄອບຄົວນ້ອງນີ້ແຫຼະ ໄດ້ຫຼຸດພົ້ນຈາກຄວາມທຸກຍາກລຳບາກ. ຂໍໃຫ້ ໂດຍ ບຸນຄ້ຳນຳຍູ້ທຸເຈົ້າຜູ້ທຸກຄົນເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ທານມື້ເຊົ້າໄຫຼເຂົ້າມື້ແລງເດີ. ໂດຍ ສາທຸ. ໂດຍ ໃຫ້ຢູ່ດີມີແຮງເນາະ. ໂດຍ ສຸຂະພາບແຂງແຮງ ປີໃໝ່ພີ່ນ້ອງເອີຍ ຂໍໃຫ້ ສຸຂະພາບແຂງແຮງທຸກທ່ານ. ໂດຍ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນ ທັງຜູ້ຫຼັກຜູ້ໃຫຍ່ກະເນາະ. ໂດຍ ໄປມາທາງໃດກະໃຫ້ຕະຫຼອດປອດໄພແຫຼະພີ່ນ້ອງເອີຍ. ເຮືອນຊານຫຼັງນີ້ກະ ເອົາ ພີ່ນ້ອງ ພໍ່ແມ່ພີ່ນ້ອງເພິ່ນກະຄືຊິໄດ້ຮູ້ໄດ້ເຫັນນັ້ນແຫຼະບາດນີ້ເນາະວ່າ ເຈົ້າຂອງເຮືອນໃໝ່ແມ່ນໃຜເນາະ ກະຄືນ້ອງທອງມີເນາະ. ໄດ້ມາຢູ່ມາເຊົາ ເພິ່ນກະໄດ້ບໍ່ມີໝ່ອງຢູ່ໝ່ອງເຊົາ ກະໃຫ້ເພິ່ນມາຢູ່ມາເຊົາຢູ່ນີ້ແຫຼະ ກະຄ່ອຍເປັນຄ່ອຍໄປເອົາເນາະ. ໂດຍ ຄ່ອຍຈັດແຈງເອົາ ໝ່ອງໃດມັນບໍ່ຄັກໝ່ອງນີ້ ເຮົາກະຈັ່ງຄ່ອຍເຮັດໄປເນາະ. ໂດຍ ຄືມາຢູ່ມື້ແລກ ເຮົາກະຍັງບໍ່ທັນໄດ້ມີເວລາຊິປັດຊິກວດຊິເຮັດພີ່ນ້ອງເອີຍ. ຄ່ອຍປັບຄ່ອຍປຸງໄປຫັ້ນແຫຼະເດີນ້ອງເດີ. ໂດຍ ເອົາ ມີແຕ່ມອບໃຫ້ທາງເຈົ້າໄດ້ຢູ່ໄດ້ເຊົາແລ້ວບາດນີ້ ຮັກສົມຮັກສາເອົາເດີບາດນີ້ເດີ. ໂດຍ ເບິ່ງແຍງເອົາບາດນີ້ພີ່ນ້ອງເອີຍເນາະ. ທາງຜູ້ໃຫຍ່ເພິ່ນກະມອບໝາຍ ຖືວ່າໃຫ້ທາງນ້ອງທອງມີເພິ່ນຢູ່ເພິ່ນເຊົາແຫຼະພີ່ນ້ອງເອີຍເນາະ. ມີຫຍັງປ່ຽນແປງຫຍັງ ເຮົາກະຈັ່ງຊິແຈ້ງພີ່ແຈ້ງນ້ອງເພີ່ມເຕີມອີກເນາະ. ເອົາ ພີ່ນ້ອງເອີຍເນາະ ຕອນນີ້ກະມາຮອດໜ້າບ້ານແລ້ວພີ່ນ້ອງເອີຍ ກະຊິໄດ້ຂົນເຄື່ອງຂົນຂອງລົງເນາະ. ໂອ້ ໄປເລີຍເນາະ. ໂດຍ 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 ສະບາຍດີ ຊວນມາຢູ່ ສະບາຍດີເດີ ສະບາຍດີ. ໂດຍ ໂດຍ ສະບາຍດີ. ໂດຍ ໂດຍ ສະບາຍດີ. ໄປເນາະ. ໄດ້ ຂົນລົງເລີຍບໍ່? ຂົນລົງເລີຍແຫຼະ. ໄປ. ເອີ ເອົານັ້ນກ່ອນບໍ່ເນາະ? ເອົາ ເຮົາຕ້ອງເອົາແນວໄປປັດກ່ອນໄດ໋. ເອົາໄວ້ຕຽງກ່ອນກໍໄດ້ເນາະ. ໄປຕຽງກ່ອນກໍໄດ້. ພີ່ນ້ອງເອີຍ ບັນຍາກາດກະ ມື້ນີ້ກະທ້ອງຟ້າເນາະ ເປີດໂປ່ງພີ່ນ້ອງເອີຍ. ເຮັດນ້ຳກອກ ນ້ຳເວງ ເບິ່ງດູຫາດູມີ. ນ້ອງດຳມັນສູບນ້ຳເປັນຢູ່ບໍ່? ແລງໄປດີເດີ ແລງມານອນເຮືອນໃໝ່ເຮືອນງາມ. ໄປນອນແລ້ວ ໄປນອນເຮືອນເຮົາ ເຮືອນເຮົາໃນຂ້າງທາງ. ນີ້ກໍບໍ່ຢາກລົງລົດເລີຍເນາະ. ສົນໃຈແຕ່ລົດ. ເອີ ຢາກຂີ່ລົດ. ເອີ ເນາະ. ໃຫ້ລູກຊາຍມາຂີ່ລົດແບບຊີ້ເດ້ເນາະ. ໃຊ່ ຂ້ອຍຄືບໍ່ມັກເຮັດນີ້. ເບິດແລ້ວຊະນະເອີຍ ເບິດແລ້ວ ເບິດແລ້ວໃດ໋. ຄົນຫຼັງກໍມາບໍ່ເທື່ອພຸ້ນ ຍັງຢູ່. ເຫັນແລ້ວ ຄົດບໍ່ຮູ້ຕົ້ນໝອກຕົ້ນໄມ້ນະ. ເຮີ້ຍ ໂອ້ ມຶງໄປເຮັດໄປຫຍັງລະ ເຄີຍຢືມຢູ່. ຈ້າ ຢູ່ໄດ້ບໍ່? ເອົາໄປເລີຍ. ເຢັນ ເຢັນ ເຢັນ. ໂອ້ ຄັກບໍ່? ອອກແຮງເນາະ. ໂອ້ ນ້ຳສະຕາດ. ຫິວຫົດອີກແລ້ວບາດນີ້. ປີນເທິງໄມ້ພຸ້ນ ໄມ້ພຸ້ນຢ່າງ ຕອນລະກອນເອົາກ້ວຍພຸ້ນເດີ ເອົາຂີ້ຂຽດຫຍັງມາໃສ່ນີ້. ແລ້ວຍັງຢູ່ປັດກວາດເອົາບາດນີ້ ມັນຍັງ ແຕ່ກ່ອນມັນກໍຍັງນັ້ນຢູ່ພີ່ນ້ອງເອີຍເນາະ. ມັນກໍ ດຽວນີ້ມັນກໍແປນແລ້ວ ມັນ ເພາະວ່າແຕ່ກີ້ນະມີຫຍ້າຫຼາຍເດ້ແຕ່ກີ້. ບໍ່ແສນມາຖາງເນາະ ແປນເຕີບເນາະ. ໂອ້ຍ ຖາງອອກເລີຍເດ້. ຍັງແຕ່ທາງຫຼັງບ້ານເພິ່ນແຫຼະ ຍັງບໍ່ທັນໄດ້ນັ້ນ. ຈົ່ງໄວ້ໃຫ້ເພິ່ນຖາງນຳແດ່. ໄວ້ ເພິ່ນຕາຍແລ້ວ ເນາະ ໄວ້ໃຫ້ເຈົ້າຂອງເຮືອນເພິ່ນແລ້ວຖາງບາດນີ້ໄດ໋. ໄວ້ເຈົ້າຂອງເຮືອນ ຕົກເດ້ຫຳ ຕົກເດ້ ເນາະ. ເປັນຕາໄດ້ກິນໝາກໄວ້ເນາະ. ໂອ້ ຊາວດຳລະຫົດບັກມ່ວງນະ. ໂດຍ ມັນໜາວເດ້ຊາວດຳເອີຍ. ໂອ້ ມາແລ້ວກໍຢູ່ບໍ່ໄດ້ອີກດອກເນາະ. ເຈົ້າຄົນຮູ້ດີດອກແຫຼະ ສົມກັບລາວເວົ້າລາວຮູ້ດີແຫຼະ. ລາວວ່າຢາກມານີ້ ຢ້ານລາວເສຍຫຍ້າພ້ອມເບິ່ງ. ອັນນີ້ຄືອາການຄົນບໍ່ຢາກມາຢູ່ ປະມານນີ້. ບໍ່ຢາກມາຢູ່. ບໍ່ຢາກມານະ ບໍ່ຢາກມາ ແຕ່ໃສ່ຄິດຢູ່ວ່າ ພີ່ນ້ອງເອີຍເນາະ ລາວຮູ້ດີເນາະ. ມາເຫັນຫັ້ນນີ້ ເຫັນຕົ້ນມະກອກມະກ້ວຍແລ້ວ ຫົດອຶກກະທຶກໜຶ່ງນ້ອງເນາະ. ປວດເດ້ເຈົ້າ. ຢູ່ພຸ້ນບໍ່ໄດ້ຢູ່ນານເດ້. ດຽວເບິ່ງບໍ່ແສງກໍຊິເປີດກ່ອນ ເປີດອັນນີ້ເອົາຂຶ້ນ ເປີດຫ້ອງກ່ອນເດ້ ເຫັນບໍ່ເນາະ. ເປີດຫ້ອງເປີດຫຍັງກ່ອນ. ເຈົ້າບໍ່ມີຜົວບໍ່ຊະ? ເຂົາຍັງເຮັດວຽກຢູ່. ເຂົາຍັງເຮັດວຽກຢູ່. ເອົາ ໂອ້ ຕາຍັງບໍ່ໄດ້ຮູ້ຫຍັງເດ້ເນາະ. ຍັງບໍ່ໄດ້ເຄີຍຖ່າຍ ຍັງບໍ່ໄດ້ເຄີຍຖາມ. ຫຳ ລະວັງຕົກເດີ. ອໍ ຂຶ້ນຮອດເຂ່ງນີ້ບາດນີ້ ລະວັງເດີເຈົ້າເດີ. ຫງາຍຫຼັງເດີ. ເພິ່ນນີ້ນ້ອງເກັບເທື່ອ ເພິ່ນເຂົ້າໄປຢູ່ໃນກະທົງອັນນີ້. ຈັກປີນີ້ ຈັກປີຜູ້ນ້ອຍນີ້? 4 ປີ. ມີລູກຜູ້ດຽວນີ້? ສອງຄົນ ອ້າຍເດັກພຸ້ນນະ. ເພິ່ນລູກເຈົ້າບໍ່? ໂດຍ. ແລະນ້ອງດຳນີ້ເປັນນ້ອງເຈົ້າ? ໂດຍ. ມີແຕ່ຂີ້ກ້ຽນນອນກ່ອນເນາະ ຂີ້ເຕັມຢູ່ເວີຍ. ຂີ້ກ້ຽນເຝົ້າຖ້າ. ກ້ຽນເຝົ້າຖ້າ. ກ້ຽນເຝົ້າຖ້າບໍ່? ເນາະ. ບໍ່ຄິດບໍ່ຝັນວ່າຊິເຮົາຊິໄດ້ພີ່ນ້ອງເອີຍ. ບໍ່ຝັນວ່າຊິໄດ້ມາຢູ່. ໄດ້ກໍໄດ້. ມີທີ່ນອນອີກອັນໜຶ່ງຢູ່ ແຕ່ວ່າຕົວນັ້ນຂອງບໍ່ສິງລາວນອນແລ້ວອັນນັ້ນນະ. ມັນໝິ່ນເດ້ ເນາະ ໝໍເຈາະເລີຍ. ເຈົ້າ ນ້ອງດຳເພິ່ນເອີຍເນາະ. ເຈົ້າຢາກຫົດ. ພີ່ນ້ອງເອີຍ ມາຮອດກໍບໍ່ໄດ້ໜ້າໄດ້ຫຼັງອີກເລີຍ ຫົດຕົ້ນໄມ້ກ່ອນເລີຍ. ພີ່ນ້ອງເອີຍເນາະ ນີ້ແຫຼະບັນຍາກາດຕອນນີ້ກະມາຮອດບ້ານຮອດຊ່ອງແລ້ວເນາະ ກະນີ້ແຫຼະພີ່ນ້ອງເອີຍ ຈັ່ງວ່າເຮົາກະຊິຂົນເຄື່ອງຂົນຂອງ ຄ່ອຍເຮັດຄ່ອຍອະນາໄມໄປ ມັນກະຈະເປັນຕາຢູ່ເອງພີ່ນ້ອງເອີຍເນາະ. ຕອນນີ້ມັນກະຄືເວົ້າແຫຼະ ມັນກະຍັງຮົກໆແດ່ ແຕ່ກະບໍ່ເປັນຫຍັງ ຄ່ອຍເກັບຄ່ອຍມ້ຽນໄປເນາະ. ມັນຫຍັງລະບາດນີ້ ໄປຖ່າຍເຫັນຫົວ ປ້າ ເອົາລູກບົວມາໃຫ້ບໍ່ນີ້ນະ? ແຕ່ເອົາເອງເລີຍບໍ່ນີ້ນະ? ເອົາໃຫ້ ເອົາໃຫ້ບໍ່ນີ້ນະ? ເອີຍ ພີ່ນ້ອງເອີຍ ໃຫ້ດອກບົວລະບາດນີ້ພີ່ນ້ອງເອີຍເນາະ. ແຕ່ເກົ່າກໍ ອັນເຈົ້າລະວ່າ ອັນຢາກໄດ້ດອກບົວ. ຕ້ອງໃຫ້ຜູ້ເອົາໄປເອົາມາໃຫ້ແຫຼະແຕ່ເກົ່າເນາະ. ອັນນີ້ເກັບເອົາເອງເລີຍຕົວນີ້. ງາມເນາະ. ງາມ ມັນເດັດໆ ມັນຕາຍໄປແລ້ວ. ພີ່ນ້ອງເອີຍເນາະ ດອກບົວ ດອກບົວໝາກ. ເຄີຍເບິ່ງອັນໜັງນັ້ນຢູ່ບໍ່ວະ? ໜັງຫຍັງວະ? ຢ້ຽມວະ. ຫັ້ນ ເຄີຍເບິ່ງອີກຢູ່ເດ້ຈ້ະ. ຄັກໆໆ ງາມໆໆເນາະ. ໄປຊະພີ່ນ້ອງເອີຍເນາະ ຕອນນີ້ກະດຽວພໍດີຊິເອົາອັນນັ້ນກ່ອນ ດຽວຊິເອົາເຄື່ອງລົງມາອີກກ່ອນພີ່ນ້ອງເອີຍ ເອົາໄມ້ພອຍໄມ້ຫຍັງລົງມາປັດກວາດ ມາປັດກວາດອັນນີ້ແຫຼະເນາະ ຂີ້ຝຸ່ນຂີ້ເຟືອຍ ນຳເຮືອນນຳຊານ ແລ້ວກະນີ້ແຫຼະພີ່ນ້ອງເອີຍ ບອກທາງເຈົ້າທີ່ເຈົ້າທາງເພິ່ນກ່ອນ ບໍ່ໃຫ້ທຸກໃຫ້ຕື່ນໄດ້ບໍ່ເນາະ ບັດນີ້ພາ ຜູ້ໃໝ່ເນາະ ຜູ້ໃໝ່ມາ ຊົນມາເຊົາແລ້ວບາດນີ້. ໂດຍ ດຽວເຮົາຈັ່ງວ່າເນາະ. ດອກໄມ້ແຫຼະ ບໍ່ມີຊະ ດອກໄມ້ກໍເອົາຫັກເອົານຳນີ້ແຫຼະ ນີ້ແຫຼະ. ໄມ້ຊາວດຳ. ໄປນ້ອງ ວ່າມີແຕ່ໄປເອົາເຄື່ອງມານັ້ນກໍໄປ ໄປເອົາເຄື່ອງມາອີກໄປ. ຍັງບໍ່ທັນໄດ້ເບິດພີ່ນ້ອງ ມີເຄື່ອງມາອີກຢູ່ ເຄື່ອງໃນລົດບໍ່ແຊນນະ. ຍາດເດີ. ໂດຍ ໄດ້ບໍ່? ອັນນີ້ ຕົວນີ້ກໍໄດ້. ມັນຍັງດີມຍາກແນວໜຶ່ງ. ໄປນ້ອງດຳ ອອກກຳລັງກາຍອີກ. ໂອ້ ນ້ອງດຳນີ້ກໍມືໄວເນາະ ໄດ້ຮອດດອກບົວ. ເອີຍ ນ້ອງດຳເອົາດອກບົວໃຫ້ບ່າວແຊນພີ່ນ້ອງເນາະ. ໄປຂາຍນຳເຖົ້າອັນນັ້ນເດ້ ຂ້ອຍເຫັນລາວຫິ້ວຂາຍຫັ້ນເດ້ ຊື້ໝາກບົວຊ່ອຍນ້ອງແດ່ຫັ້ນເດ້. ແກ່ບໍ່ເບື່ອ ດອກບົວແກ່ໄປກິນເລີຍ ບໍ່ແກ່ໄປຫາ ບໍ່ໂລເລນະ. ພີ່ນ້ອງເອີຍ ທີ່ນອນ ພີ່ນ້ອງເອີຍເນາະ ທີ່ນອນໃໝ່. ນ້ອງດຳມີແລ້ວບໍ່ແບບນີ້? ບໍ່ ບໍ່ມີ. ມີແຕ່ແບບສູງ ໆ. ແບບໃດສູງໆນະ? ບໍ່ມັກເລີຍ. ບໍ່ມັກ ບໍ່ມັກເອງ. ໂອ້ຍ ຢ່າເວົ້າເດ້ ສູງ ມັກສູງໆ ຄືມັກສູງແທ້. ມາຕົກແລ້ວ ມັກສູງໆ ມັກສູງໆ. ແມ່ໄດ້ຈັ່ງຊິຍ້າຍນຳບ່າວຊິງໄດ້ບໍ່? ແມ່ກໍຢ່າແລ້ວ ເຮົາບໍ່ຢູ່ ບ່າວຊິງ ເຮົາອີກບ່າວຊິງ ທາງນ້ອງ ກໍຢູ່ແລ້ວບ່າວຊິງ. ພີ່ນ້ອງເອີຍ ນີ້ແຫຼະ ມີເຄື່ອງ ເອົາ ມີແຕ່ໄປໄວ້ລຸ່ມກ່ອນກໍໄດ້ເດີ ເອົາໄປກວດກ່ອນ ໄປປັດໄປກວດກ່ອນ. ນີ້ແຫຼະ ເຄື່ອງທີ່ຢູ່ທີ່ນອນໃໝ່ ພີ່ນ້ອງເອີຍເນາະ ເອົາມາປັດມາປູໃຫ້ເພິ່ນນີ້ແຫຼະ. ໄປ ໄລ່ຢູ່ ອັນບໍ່ແມ່ນຕົວນະ ຕົວນັ້ນສາດຕິດລົດນະ ມີເກີບຂາດພຸ້ນນະ. ຖືມາກໍຖືວ່າຂາດທັງໝົດ. ໂຕຄືກັນໄດ໋ນີ້ກະພື້ນໄປເບິດເລີຍ. ອ້າຍເອີຍ ເຂົ້າເຊເວັ່ນຕອນໃດອາຍຄົນວ່າງ່າຍ. ຫັກໄດ໋ ມັນ ມື້ແລງບໍ່ໄດ້ອາບນ້ຳໄດ໋. ເອີ ຫັກ ປັດກ່ອນນ້ອງ ນ້ອງດຳ. ໄດ້ມາແລ້ວ. ສະບາຍດີເດີພໍ່ເດີ. ມີເຈົ້າຂອງແລ້ວວ່າ. ແມ່ນໆໆ ໂອ້ຍ ຄວາມຊິມາບໍ່ ຄວາມຊິມາ ເພິ່ນມີເຈົ້າຂອງກ່ອນເນາະ. ວ່າຊິມາເພິ່ນມີເຈົ້າຂອງກ່ອນບັດນີ້ວ່າ. ເອົາລອງກັນ ແລ້ວພາເພິ່ນມາຢູ່ກ່ອນພໍ່ໄອ້ບາດນີ້. ອີຫຍັງ ກາແຄວ ເອົາອີຫຼ້າມາໃກ້ເລີຍ. ຮະ ບໍ່ ອັນນີ້ແລ້ວຈັ່ງນັ້ນ ອັນນີ້ ດຽວເຮົາປັດກ່ອນ ປາ ໂອ້ ນ້ອງດຳນີ້ລະແບກຂຶ້ນມາເລີຍເດ້. ເອົາໄວ້ລຸ່ມມັນກໍໄດ້ເນາະ. ໂດຍ ອັນນີ້ເກັບອອກໄວ້ເລີຍກໍໄດ້ນີ້ ເກັບລົງ ເອົາໄປຖິ້ມຢູ່ລຸ່ມ ຂອງບໍ່ສິງເພິ່ນນັ້ນແຫຼະ. ມື້ນີ້ຫູກະຕ່າຍກັບພຸ້ນນະ ປ່ຽນຕັ້ງເທົ່າໃດອັນເດ້ນະ. ເພິ່ນງັດເນາະ. ອັນນີ້ເນາະ ສະບູເບັນເນັດ. ນ້ອງດຳເອົາ ເອົາໄວ້ ກໍບອກຊິງເນາະ ລາວແຫຼະ ຕອນນີ້ລາວບໍ່ຢູ່ ລາວແຫຼະ ນີ້ຄົນປະເທດ ຄືວ່າທະວີເນາະ. ໃສ່ແຕ່ລະກະຕິກ. ເພິ່ນກໍຊິເປັນຄົນສຳພາດເພິ່ນບາດນີ້ເນາະ ເພິ່ນກໍຊິເປັນ ຜົມນີ້ເນາະ. ເກັບລົງ ເກັບລົງ ເກັບລົງ. ມີງູບໍ່ນີ້? ອັນນີ້ ເຫັນງູເດ້ຂ້ອຍ. ຕີເອົາລົງມາລຸ່ມກ່ອນ. ນ້ອງດຳເອົາລົງໄວ້ໄດ້ນີ້. ອັນນີ້ຂອງຂ້ອຍວ່າທະວີເນາະ ຂອງເຈົ້າ. ຊິໄປໂດນເມືອ ໄປຍັງນະ ຜູ້ລະເອົາໄປຖິ້ມເດີ. ເອົາໄປຖິ້ມໂລດແລ້ວລະ. ຈັກແມ່ນຫຍັງແມ່ນຢາເນາະນ້ອງເນາະ. ແປ້ນໂຕນີ້ມັນຊິບໍ່ຫັກບໍ່ເຮີ້ຍເນາະ. ຮະ ມັນເປັນຂີ້ຝຸ່ນເນາະ. ປາ ໂທ້ ກິນ ຢ້ານເດ້ ວ່າຕໍ່ໄປມັນຊິບໍ່ນັ້ນບໍ່ເຮີ້ຍເນາະ. ໄຂປະຕູໂຮງຮຽນກ່ອນ. ໂທ້ ໂອເຄ ເອົາໄວ້ຜູ້ເດີ ພໍຜູ້ບ່າວ ພີ່ນ້ອງເອີຍເນາະ. ໂອ້ ແໜ້ນເດ້ເນາະ ເຮົາບໍ່ຄ່ອຍໄດ້ໄຂ ມັນໂດດແໜ້ນເນາະ. ໂທ້ ຈັກແມ່ນຫຍັງແມ່ນຢາລະ ຖິ້ມເອົາ ເອົາລົງໄປຖິ້ມມາເລີຍ. ບໍ່ເປັນຫຍັງດອກອັນນີ້ນະ ມີແຕ່ວ່າເຮົາຊິ ອັນນີ້ຈັກແມ່ນຫຍັງອັນນີ້ກະເນາະ. ແນ່ນອນນີ້ດອກ. ໂອ້ ເບິ່ງ ປັດກ່ອນພີ່ນ້ອງເອີຍ. ຂີ້ຝຸ່ນເດີນີ້ເດີ. ຮະ ເນາະ ຕ້ອງໃສ່ອັນນັ້ນປິດຈະມູກເດີ ຂ້ອຍວ່າເດີ. ທັງຢູ່ທັງຕາລ່າງເດີ ຫຍັບອອກເດີ ຂີ້ຝຸ່ນເດີ. ຕາລ່າງໃຫຍ່ແດ່ເດີ. ໂອ້ ສຽນປັກຕີນອັນນີ້ ເພື່ອນ ຢູ່ບໍ່ວ່າດູ ນີ້ພີ່ນ້ອງເນາະ ຂົນເຄື່ອງມາແລ້ວກໍພາກັນປັດທຳຄວາມສະອາດກ່ອນ ແລ້ວກໍປູສາດປູແພໃຫ້ມັນເປັນຕາຢູ່ໜ້າຢູ່ວ່າຊັ້ນຊະເນາະ. ລາວ ຢ້ານລາວມາເອົາ. ເອົາເກັບທອດໄວ້ກໍໄດ້. ເຂົາບໍ່ເອົາ ຢ້ານ. ແມ່ນຫຍັງອັນນັ້ນເນາະ? ກະເປົາ ຢາກຮູ້ດ້ວຍ ເຂົ້າໃຈປະ? ຫ້ອຍໄວ້ໃນກົກເສົາຫັ້ນ. ອີຫຍັງລາວ? ຢ້ານເພິ່ນມາເອົາ. ຖົງບໍ່? ຖົງກະທຽມ. ພີ່ນ້ອງເອີຍ ເບິ່ງປັດກວດກ່ອນ. ໂອ້ ໂຕນີ້ແຫຼະມັນກິນຫຼາຍດີໂຕນີ້. ມອດເນາະ. ຂີ້ມອດ ຂີ້ມອດຫຼາຍ. ເບິ່ງກ່ອນເນາະ. ໂອ້ ມັນຄືກິນໄດ້ທີ່ວະ ຈະໄດ້ປ່ຽນ ຢ້ານຈະໄດ້ປ່ຽນຢູ່ຟອງນີ້ໄດ໋. ພຸ້ນນະ ຂ້ອຍຢ້ານມັນຫັກເດ້ຂ້ອຍເນາະ. ແຕ່ເຮົາບໍ່ໄດ້ສຸມຕົວກັບສາຍ ບໍ່ໄດ້ໃສ່ກັບເສັ້ນ. ເດ້ ບວກເນາະ. ບວກ ເພາະມີແຜ່ນນີ້ມັນກິນຫຼາຍດີນະ ແຜ່ນອື່ນເນາະ ແຜ່ນດຽວ. ເອົາໃຫ້ອ້າຍນ້ອງປັດ. ນ້ຳຍັງເຫຼືອແຫຼະ ນ້ຳສະເໜ່ເດ້ນີ້ຫະ. ເອີຍ ແມ່ນຈັກເປັນນ້ຳຫຍັງແຫຼະ. ນ້ຳສັກສິດ. ຈັກແມ່ນຫຍັງແມ່ນຢາວ່າຢູ່. ໂອ້ຍ ຄົນບໍ່ຢູ່ເນາະ ມັນກໍເປັນໄປໄດ້ເນາະ. ໃນຜັກກໍມີຫຍັງ ນີ້ກະຕິບເຂົ້ານີ້ ເຮົາຈັ່ງໄປລ້າງເອົາ ບໍ່ເປັນຫຍັງດອກ. ອັນນີ້ຕິບເຂົ້າວ່າແຊນນີ້ຊື້ມານີ້ກໍກະໂບກ ສະໝຸນໄພ ສະໝຸນໄພເດ້ນ້ອງເອີຍນະ. ເອົາ ອັນນີ້ກະໂບກ ກະໂບກອັນນີ້ ໃສ່ຂວດຖ່ານເດີ. ເອີ ໃສ່ຂວດຖ່ານ ມັນຈັ່ງບໍ່ດຳ ໄຟຈັ່ງບໍ່ໄໝ້. ເກືອບໄໝ້ແລ້ວນີ້ເນາະ. ແຕ່ວ່າໄມ້ ເຄື່ອງໄມ້ນີ້ຍັງດີດອກ ມັນເປັນຕາແປ້ນນີ້ແຫຼະ. ອັນອື່ນມັນກໍຍັງດີເບິດແຫຼະ ພີ່ນ້ອງເອີຍເນາະ. ຄືຂ້ອຍມັນນ້ຳໜັກຫຼາຍເດ້. ຮະ? ນ້ຳໜັກຫຼາຍເນາະ ບຶ້ມເນາະ. ຈະເຫຼືອແຕ່ຄໍເລີຍຕິ ເຫຼືອແຕ່ຄໍໄວ້ເລີຍ. ບໍ່ໄດ້ແລ້ວເນາະ. ໂອ້ ຕິບເຂົ້ານີ້ ຕິບເຂົ້າກໍມີ. ພໍໄດ້ຕິບເຂົ້ານີ້ ໂອ້ ຮະ? ຊັກອີກ ເດ້ ໄດ້ແລ້ວບາດນີ້ ປູກຜັກໄວ້ຢູ່ບໍ່ເຈົ້າລະ? ອ່ະ ກໍປູກໄດ້ເລີຍ. ເອີ ກໍເອົາໄປປູກ ກະແນມດຸນະ ດຽວນີ້ນະ. ແລ້ວເວລາເກັບກິນແລ້ວເຈົ້າ ໂອ້ຍ ຊິໄປເກັບກິນໄດ້ໃດເນາະ. ບໍ່ໄດ້ແລ້ວເກັບກິນ. ເອີ ເອີ ນ້ອງ ບໍ່ ນີ້ເອົາໄປປູກເທື່ອໜຶ່ງແລ້ວນີ້ນະ. ເອີ ເອົາ ມັນກໍບໍ່ມີມີດ. ຮະ? ເອົາໄປປູກໄວ້ເດ້ ມັນກໍບໍ່ມີເດ້. ຊື້ໃຫ້ນ້ອງໃໝ່. ໃນຜັກບໍ່ຊິດີແຕ່ວ່າຊື້ມາຕະກີ້ບໍ່? ແມ່ນໆ ຂ້ອຍຊື້ມາ. ຮະ ບໍ່ມີເລີຍໃຫ້ນ້ອງ. ເອີ ຖ້າຢາກເອົາໃໝ່ກໍໄດ້ດອກ ຖ້າຢາກ ເຂົາເຈົ້າຊິປູກນະ ເດີ ບາດໜ້າວ່າຊິຊື້ມາໃຫ້ດອກ. ເປັນກວ່າ ຫຼາຍໄປຊື່ໆຫັ້ນ. ເບົາ ລະວັງເດີ ນີ້ເດີ ນີ້ເດີ ຂ້ອຍສຽວນຳແປ້ນໂຕນີ້ນະ. ຢ່າໄປຢຽບດຸຫຼາຍກວ່າ. ແຜ່ນດຽວນີ້ແຫຼະນ້ອງເອີຍ ມີແຜ່ນດຽວນີ້ແຫຼະ ມັນກິນຫຼາຍດີນະ. ຈັກຢູ່ວ່າສຽວ ແຕ່ຢາກຢຽບເລື້ອຍເດ້. ເອີ ຢາກລອງເບິ່ງນະ. ເດ້ ລອງເບິ່ງເດ້. ໂອ້ຍ ໄດ້ແລ້ວເດີ. ເພາະວ່າມັນກໍຍັງຄັກຢູ່ພີ່ນ້ອງເອີຍເນາະ ເຮືອນກໍທີ່ແຫຼະມັນກໍນັ້ນຢູ່. ບໍ່ໄດ້ເຮົາປູສາດປູຫຍັງແລ້ວ ລະເຮົາກໍຈັ່ງມາບອກເພິ່ນເນາະ. ໄປປູກກ່ອນ ຕິດບໍ່ບ່າວ? ເອີ ກໍຕິດ ຕິດແລ້ວເນາະ ຄືຂາຍ ເອີ ມັນເປັນ ດຳເອີຍ ເຈົ້າຊິປູກຜັກ ເຈົ້າຈັບໝານ້ອຍນະ ມັນຍັງເກືອບຄໍຫັກເລີຍ. ເຈົ້າໄປປູກຜັກນະ ຂ້ອຍຢ້ານມັນບໍ່ຂຶ້ນ. ນັ້ນໆໆໆ ເອົາ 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 ຄືວ່າກໍດູມັນວ່າຢູ່ຊື່ໆບໍ່ເປັນ ເນາະ ຫາແຕ່ໄດ້ເຮັດນີ້ ຂ້ອຍຕ້ອງເຮັດຫັ້ນເຮັດນີ້. ເອົາແຕ່ເຊົ້ານີ້ ເອົາບໍ່ ເອີ ປາລາກັນເນາະ ເປີດກັນ ມື້ເດີ ບໍ່ມີຫຍັງ ເຂົ້າເປົ່າ ເອົາເຂົ້າເປົ່າ ຊິໄປເອົາພັດ ເອີ ຕັ້ງໃສ່ກ່ອນ ຊື່ລາວ ລາວບໍ່ໃຊ່ ໂອ້ຍ ບໍ່ໄດ້ມີຊື່ດອກເນາະ ວ່າກໍໄດ້ ຂຽນຊື່ໄວ້ ເອີ ອັນນີ້ ມັນກໍແປນ ມັນກໍນີ້ແຫຼະ ເຮົາກໍເປີດອັນນີ້ເອົາ ເປີດ ມາເອົາສາດມາບັດນີ້ເນາະ. ມາໆ ໄດ້ແລ້ວບໍ່? ໄດ້ແລ້ວບໍ່ເນາະ? ໂດຍ ໂດຍ ໄດ້ແລ້ວເນາະ ໄດ້ແລ້ວອ້າຍ. ນ້ອງລາວ ນ້ອງລາວ ເອົາສາດມາ ເອົາສາດມາຢູ່ຫະ ສາດພື້ນໃຫຍ່ນະ. ຕຳກັນເດີ ຕຳກັນເດີ. ລະວັງເດີຫຳເດີ ລະວັງລົ້ມເດີ. ຈັກໜ້ອຍຫົວຕຳໄມ້ເດີຫະ. ເບິ່ງ ບໍ່ສາດນີ້ບໍ່ໃຊ່ ສາດສອງຜືນ ແລ້ວກໍໝອນສີ່ໜ່ວຍ ແລ້ວກໍຜ້າຫົ່ມສອງຜືນ ແລ້ວກໍມີທີ່ນອນ ແສນຊື້ນະ ແລ້ວກໍມີໂຊລາເຊວ ມຸ້ງ ມີມຸ້ງ ມີໄຟໂຊລາເຊວ. ໄມ້ນີ້ແມ່ນລະ. ມາ ເອົາຂຶ້ນມາສອງເລີຍ. ບໍ່ ປູເບິ່ງກ່ອນ ປູເບິ່ງພື້ນໜຶ່ງກ່ອນ. ໝ່ອງນີ້ເຮົາຍັງບໍ່ໄດ້ປັດນີ້ເນາະ. ແມ່ນໆໆ ດູເຈນະ. ເອົາ ເອົາມາກ່ອນເນາະ. ປູແລ້ວ ເດີ ຂຶ້ນຂ້າງລ່າງເດີ ວາງກ່ອນເດີ. ພື້ນໃຫຍ່ໄດ໋ນີ້ນະ ໃຫຍ່ສຸດໄດ໋ນີ້ນະ ເພາະວ່າສຸດເລີຍຈ້ະ. ປູທ່ານີ້ແຫຼະ ມັນຈັ່ງຍາວນັ້ນເດ້ ສອງພື້ນ. ໂອ້ ບໍ່ສຸດເນາະ ພື້ນໜຶ່ງ ເນາະ. ເບິ່ງ ເບິ່ງ ຕ້ອງປູໄປທາງນີ້ ເຈົ້າ ເຈົ້າ. ເອົາປູມັນກະ ບໍ່ ຊິປະອູ້ໄວ້ເດ້ ແມ່ເອີຍ ເອົາມາລະ ເອີ ເຈົ້າ ໂອ້ ໂອ້ ໂອ້ຍ ແບ່ງຄືໄດ້ ຈັກພັນ 3,000. ເຮົາຕ້ອງປູແບບໃດກໍ ປູວ່າ ປູເລືອກມາທາງນີ້ບໍ່ບັດນີ້? ຍາວ ອໍ ຍາວເປັນ ຍາວຂົວນັ້ນນະ ມັນຕ້ອງປູໄດ້ຂົວມັນຊັ້ນແຫຼະວ່າຊັ້ນ. ຮະ? ປູເປັນລາຍດຽວກັນເລີຍ. ສານນີ້ປູທາງໃດກໍໄດ້ປະ ຊິ ປາໂຕວ່າໄດ້ກັນເນາະ ຊິໄດ້ ກໍຊິໄດ້ ຊິໄດ້ສາດໄດ້ໄປຊິເນາະ ໜ້ອຍດຽວໜຶ່ງເນາະ. ໂອ້ຍ ຊັ້ນຊື້ຜືນນ້ອຍອີກກໍໄດ້ເນາະ ຜືນໃຫຍ່ອັນໜຶ່ງ ຜືນນ້ອຍອັນໜຶ່ງຊິໄດ້ ເປັນສາມຜືນ. ມັນກໍເຫຼື່ອມກັນຫຼາຍໂພດ. ເອີຍ ຂະຫຍາດອກເນາະ. ຍັງມາພີ້ອີກກໍໄດ້ ຍັງມາ ມັນກໍເຫຼື່ອມກັນຫຼາຍຢູ່ ເຫຼື່ອມກັນຫຼາຍຢູ່ພີ່ນ້ອງເອີຍ. ອໍ ໂຕ ໂອ້ຍເນາະ ໂອເຄ ປະມານນີ້ແຫຼະພີ່ນ້ອງເອີຍ ເຫຼື່ອມກັນ ເຫຼື່ອມກັນບັກຫຼາຍເລີຍ ລຸກັນໄດ້ເນາະ. ໂອ້ຍ ເອົາໂພດເນາະ ໄດ້ແລ້ວນີ້ນະເນາະ. ທາງນີ້ກໍຢ່າມັນພໍດີແລ້ວ ໃຫ້ອັນ ໃຫ້ລົມເຂົ້າມາເນາະ. ຕົກໄດ້ລູກເອີຍ. ທີ່ນອນບໍ່ ທີ່ນອນຂຶ້ນມາ ມາຢືນມາໜ່ອຍ ເອົາປ້ອງ ຢືນມາໜ່ອຍ. ບໍ່ໄປ ບໍ່ພາເອົານັ້ນກໍໄດ້ ບໍ່ພາປູກໍໄດ້ ມີແຕ່ປະໄວ້ກ່ອນ. ເອົາມາລຽງໄວ້ບັດນີ້ ນອນໄປ ມາ ເອົາຂຶ້ນມາບັດນີ້ ເຄື່ອງຕົວ ຫ້ອງດຳຢືນມາຢູ່. ເອົາຫຍັງ ນີ້ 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 ຕົວນີ້ ເຄື່ອງຫັ້ນແຫຼະ ເອົາຂຶ້ນມາເບິດນະ. ເອົາໄວ້ໃນຂອງດີເທົ່ານັ້ນ. ມາ ຂຶ້ນມາ ຂຶ້ນມາເບິດນະ ມອນແມ່ນນະ. ແປກນະພີ່ ຕ້ອງອັນເລີຍ ແປະມາ ໂຊລາເຊວ. ໂອ້ ຕ້ອງເອົາ ໂອເຄ ໂອເຄ ອາຈານເອົາ ມາ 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 ຕົວນີ້ແຜງໂຊລາເຊວຕົວນີ້ ຕົວ ອັນນີ້ ອັນນີ້ ປູສາດເຂົ້າໄປແລ້ວ ມັນກໍເປັນຕາຢູ່ແລ້ວເດ້ ບາດນີ້ພີ່ນ້ອງເອີຍເນາະ. ຄັກແລ້ວບາດນີ້ເນາະ. ຕົກໜ້າລະ ໂອ້ໂຫ ແລ້ວແບບໄລ່ໆຄຸບກັນຕະຫຼອດເລີຍເນາະ. ເດັກນ້ອຍເພິ່ນຕື່ນເຕັ້ນນະ ເພິ່ນຕື່ນ ເພິ່ນຕື່ນເຕັ້ນກັບໝ່ອງຢູ່ພີ່ນ້ອງເອີຍເນາະ. ດຽວວ່າຊັ້ນໄປເອົາເຄື່ອງໃນລົດອີກກ່ອນ ເອົາ ພີ່ນ້ອງເອີຍເນາະ. ຕັດພາບມາອີກ ມື້ນີ້ກະວ່າຊິຊື້ອັນທຽນມາຢູ່ເນາະ. ໂດຍ ວ່າຊິອັນນັ້ນໂລດ ບໍ່ມີດອກໄມ້ເນາະ. ມີແຕ່ວ່າທາງນ້ອງ ຖ້າວ່າຕອນແລງເນາະ ຕອນແລງມານອນ ແລ້ວກະມີແຕ່ໄດ້ບອກເຈົ້າທີ່ເຈົ້າທາງເພິ່ນເນາະ. ໂດຍ ເຂົາບອກພີ່ນ້ອງເອີຍ ເຮົາກະເຮັດພໍເປັນພິທີເນາະ ເພາະວ່າເຮົາກະບໍ່ຮູ້ເດ້ພີ່ນ້ອງເອີຍເນາະ. ເຮັດໄປພີ່ນ້ອງເອີຍເນາະ ມີແຕ່ວ່າເຂົາບອກເພິ່ນວ່າ ເຈົ້າທີ່ເຈົ້າທາງ ບໍ່ໃຫ້ທົ່ວງໃຫ້ຕື່ນເນາະ. ໂດຍ ມີຜູ້ມາຢູ່ແລ້ວບາດນີ້ພີ່ນ້ອງເອີຍເນາະ. ບໍ່ໃຫ້ທົ່ວງໃຫ້ຕື່ນແລ້ວບາດນີ້ ໃຫ້ຢູ່ດີມີແຮງແລ້ວບາດນີ້ເນາະ ນຳພາແຕ່ສິ່ງດີໆເຂົ້າມາແລ້ວບາດນີ້ເນາະ ນ້ອງເນາະ. ທາງລູກຊາຍເພິ່ນກໍຕື່ນເຕັ້ນນຳທີ່ນອນໃໝ່ເນາະ. ຍ ນອນຫຼັບດີຢູ່ດອກມື້ແລງນີ້ເນາະ. ເອີຍ ຢ້ານ ພີ່ນ້ອງເອີຍເນາະ ສາວນ້ຳມົນ ພີ່ນ້ອງເອີຍ ໄປກໍຕື່ນເຕັ້ນນຳມັນ ບ້ານຫຼັງໃໝ່ເນາະ ທາງນ້ອງໆເພິ່ນກໍໄດ້ ຕື່ນເຕັ້ນບໍ່ຕິເພິ່ນແຫຼະ ພີ່ນ້ອງເອີຍ. ກໍຖືວ່າທາງເຮົາກໍໄດ້ປັດກວາດ ແລ້ວກໍອະນາໄມເປັນທີ່ຮຽບຮ້ອຍ ປູຊົງປູສາດແລ້ວເນາະ. ໂດຍ. ເອົາ ມີ ລະວັງເດີ ຫຳເດີ ຕົກເດີ. ກະລະວັງຍາກແດ່ເນາະ ນ້ອງເນາະ ອັນນີ້ ລະວັງແຕ່ລູກຫັ້ນແຫຼະ. ພີ່ນ້ອງເອີຍເນາະ ປາໂທ້ ເພິ່ນຊິຍົວະໄດ້ເນາະ ເພິ່ນກຳລັງຕື່ນເຕັ້ນເນາະ ນ້ອງເນາະ. ຂໍອະໄພນຳຫຼາຍໆ ພີ່ນ້ອງເອີຍເນາະ ທາງລູກເພິ່ນກໍຕື່ນເຕັ້ນນຳສະຖານທີ່ໃໝ່. ເອົາ ກໍມີແຕ່ວ່າເຄື່ອງຂອງກໍແມ່ນເອົາມາເປັນທີ່ຮຽບຮ້ອຍແລ້ວເນາະ. ໂດຍ ກຸນແຈກໍແມ່ນມອບໃຫ້ໄດ້ບັດນີ້ເດີ. ໂດຍ. ມອບໃຫ້ທາງນ້ອງເພິ່ນແລ້ວ ຖືໄວ້ເລີຍ ໄວ້ເລີຍບັດນີ້ເດີ. ໂດຍ. ນີ້ແຫຼະພີ່ນ້ອງເອີຍ ພໍໄດ້ລັອກເຄື່ອງລັອກຂອງໄວ້ເນາະ. ໂດຍ. ບັດນີ້ຕອນແລງເພິ່ນວ່າຈັ່ງຊິເຂົ້າມາໃໝ່ບັດນີ້. ໂດຍ ຕອນແລງ ຕອນແລງ ແບບຄືເປັນເຂົ້າເປັນນ້ຳໄດ້ຊັ້ນເນາະ ເຂົ້ານ້ຳຈ້ຳປາໄດ້ຊະ ເຄື່ອງຄົວເຄື່ອງຫຍັງຊີ້ນະ. ຄືຢູ່ພີ້ ຊິຄ່ອຍ ຮະ ໜຶ່ງຢູ່ພຸ້ນແລ້ວຂຶ້ນມາ. ບໍ່ມີເຕົາໄຟເດ້ຊະ ຍັງບໍ່ທັນໄດ້ມີເຕົາ. ໂດຍ. ຄຽງໄດ້ທັງຢູ່ພຸ້ນເຮັດໃຊ້ໄດ້ຢູ່ພຸ້ນນະ ໃຊ້ເຕົາເພິ່ນ ເຕົາເພິ່ນບໍ່? ໂດຍ. ຄຽງບໍ່ມີຄຽງ. ພີ່ນ້ອງເອີຍ ວ່າກັນ ຊັ້ນກະ ຄັນຄືວ່າເຮົາໄປເຮັດວຽກເພິ່ນ ເປັນໜຶ່ງຢູ່ພຸ້ນກ່ອນເນາະ. ໂດຍ ໂດຍ. ເພາະວ່າເຄື່ອງຄົວກໍຍັງບໍ່ທັນໄດ້ມີ ພີ່ນ້ອງເນາະ. ໂດຍ. ຊິວ່າແລ້ວກໍ ເຄື່ອງຄົວກໍຍັງບໍ່ໄດ້ເອົາມາເນາະ. ໂດຍ. ຢູ່ພຸ້ນເອົາມາແຕ່ເຄື່ອງເສື້ອຜ້າໜ້າແພ. ໂດຍ. ເອົາ ກໍບໍ່ເປັນຫຍັງດອກເນາະ ຈັ່ງຄ່ອຍທະຍອຍເຂົ້າມາກໍໄດ້ເນາະ. ໂດຍ. ແຕ່ວ່າເຮົາມາຢູ່ມານອນເບິ່ງກ່ອນຊີ້ນະ ມານອນມາສຳຜັດເບິ່ງກ່ອນ. ໂດຍ. ໃຫ້ເຮົາລຶ້ງຊິນຊະກ່ອນເນາະ. ໂດຍ. ໃຫ້ມັນກໍຊິຄ່ອຍເປັນຄ່ອຍໄປໄປ ພີ່ນ້ອງເອີຍເນາະ. ໂດຍ. ຄ່ອຍເປັນຄ່ອຍໄປເອົາ ພີ່ນ້ອງເອີຍເນາະ. ໂດຍ. ເອົາ ມີແຕ່ວ່າຈັ່ງຊັ້ນເດີນ້ອງເດີ ເຄື່ອງຂອງທີ່ວ່າທາງບໍ່ແສນຊື້ມາເນາະ ທັງໝົດທັງມວນ ລວມເຖິງທາງໄຟໂຊລາເນາະ ແລ້ວກະທັງຜ້າຫົ່ມເນາະ. ໂດຍ. ຜ້າຫົ່ມມຸ້ງນະ ເອົາມາໃຫ້ເພິ່ນເບິ່ງຢູ່ຫະ ອັນຜ້າຫົ່ມທີ່ບໍ່ແສນຊື້ມາ. ທີ່ນອນນີ້ກໍ 500,000 ບໍ່ໄດ້ ພີ່ນ້ອງ 500,000 ປາຍເນາະ. ສະເພາະຊື້ເຄື່ອງຢູ່ທີ່ນອນນີ້ເບິດຢູ່ລ້ານປາຍ 1,140,000 ນີ້ແຫຼະເນາະ. ສະເພາະຊື້ທີ່ນອນ ມຸ້ງໝອນມູນ ພີ່ນ້ອງເອີຍ. ແລ້ວໄຟໂຊລານັ້ນກະ ໄຟໂຊລານັ້ນກະ 500,000. ໂດຍ. ແລ້ວກະຊື້ເຂົ້າຕົ້ມຂະໜົມນົມເນີຍແດ່ ຢູ່ລົດບໍ່ແສນພຸ້ນແຫຼະ ພຸ້ນແລ້ວ. ເຮົາຢາກນອນ. ຢາກນອນເດ້ ມື້ແລງຈະມານອນ. ເອົາຊະເນາະ. ເປັນຫຍັງກໍຫຳ? ຊິນອນກ່ອນ. ຢາກນອນແຫຼະ. ເອົາຊະເດີນ້ອງເດີ ກະເຄື່ອງທັງໝົດທັງມວນກະມີຜູ້ໃຫຍ່ສອງທ່ານ ພີ່ນ້ອງເນາະ ທີ່ວ່າບໍ່ແສນຊື້ເຄື່ອງມາມື້ນີ້ກະເນາະ ທັງແມ່ເພັດ ແລ້ວກະທັງເອື້ອຍຈູລີ້ເນາະ ທີ່ວ່າຝາກເງິນມາໃຫ້ບໍ່ແສນຊື້ເຄື່ອງຢູ່ທີ່ນອນມາໃຫ້ທາງນ້ອງທອງມີ ພີ່ນ້ອງເອີຍເນາະ ເປັນຟືນເປັນໄຟກະ ແລ້ວເຮົາຈະປະກອບເນາະ. ໂດຍ. ປະກອບຕາກແດດໄວ້ ພີ່ນ້ອງເອີຍ ບໍ່ໄດ້ເຫັນຮຸ່ງເຫັນເຮືອງ ຍາມຄ່ຳກາງຄືນນັ້ນນະ. ໂດຍ. ເອົາ ເຮົາມາຍ້າຍມາຢູ່ໃໝ່ກະຊິຍັງບໍ່ລຶ້ງບໍ່ຊິນປານໃດແຫຼະເນາະ ແຕ່ກະເຮົາຢູ່ໄປເລື້ອຍກະຊິລຶ້ງເອງເນາະ. ໂດຍ. ຄ່ອຍປັດຄ່ອຍມ້ຽນໄປຫັ້ນແຫຼະ ມັນກະຊິຄ່ອຍລົງໂຕໄປເອງຫັ້ນແຫຼະ ພີ່ນ້ອງເອີຍເນາະ. ເອົາ ມີແຕ່ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນເດີ ທຸກທ່ານທຸກຄົນທີ່ວ່າເພິ່ນໄດ້ເຮັດໄດ້ສ້າງເຮືອນຊານຫຼັງນີ້ແຫຼະ ພີ່ນ້ອງເອີຍເນາະ. ຂອບບຸນຂອບຄຸນ ຜູ້ໃຫ້ພອນໃຫ້ເພິ່ນແດ່ເດີເນາະ ປີໃໝ່ໄດ໋ນີ້ເນາະ. ສາທຸ. ໂດຍ ໂດຍ. ເຊິ່ງກະນ້ອງກະຂໍຂອບບຸນຂອບຄຸນນຳທຸກທ່ານທີ່ຊ່ວຍເຫຼືອໃຫ້ທາງຄອບຄົວນ້ອງນີ້ແຫຼະ ໄດ້ຫຼຸດພົ້ນຈາກຄວາມທຸກຍາກລຳບາກ. ຂໍໃຫ້ ໂດຍ ບຸນຄ້ຳນຳຢູ່ທຸກເຈົ້າຜູ້ທຸກຄົນເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ທານມື້ເຊົ້າໄຫຼເຂົ້າມື້ແລງເດີ. ໂດຍ. ສາທຸ. ໂດຍ ໃຫ້ຢູ່ດີມີແຮງເນາະ. ໂດຍ. ສຸຂະພາບແຂງແຮງ ປີໃໝ່ ພີ່ນ້ອງເອີຍ ຂໍໃຫ້ ສຸຂະພາບແຂງແຮງທຸກທ່ານ. ໂດຍ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນ ໂດຍ ທັງຜູ້ຫຼັກຜູ້ໃຫຍ່ກະເນາະ. ໂດຍ. ໄປມາທາງໃດກະໃຫ້ຕະຫຼອດປອດໄພແຫຼະ ພີ່ນ້ອງເອີຍ. ເຮືອນຊານຫຼັງນີ້ກະ ເອົາ ພີ່ນ້ອງ ພໍ່ແມ່ພີ່ນ້ອງເພິ່ນກະຄືຊິໄດ້ຮູ້ໄດ້ເຫັນນັ້ນແຫຼະບາດນີ້ເນາະ ວ່າເຈົ້າຂອງເຮືອນໃໝ່ແມ່ນໃຜເນາະ ກະຄືນ້ອງທອງມີເນາະ. ໄດ້ມາຢູ່ມາເຊົາ ເພິ່ນກະໄດ້ບໍ່ມີໝ່ອງຢູ່ໝ່ອງເຊົາ ກະໃຫ້ເພິ່ນມາຢູ່ມາເຊົາຢູ່ນີ້ແຫຼະ ກະຄ່ອຍເປັນຄ່ອຍໄປເອົາເນາະ. ໂດຍ. ຄອຍຈັດແຈງເອົາ ໝ່ອງໃດມັນບໍ່ຄັກໝ່ອງນີ້ ເຮົາກໍຈັ່ງຄ່ອຍເຮັດໄປເນາະ. ໂດຍ ຄືມາຢູ່ມື້ແລກ ເຮົາກໍຍັງບໍ່ທັນໄດ້ມີເວລາຊິປັດຊິກວາດຊິເຮັດ ພີ່ນ້ອງເອີຍ ຄ່ອຍປັບຄ່ອຍປຸງໄປຫັ້ນແຫຼະເດີນ້ອງເດີ. ໂດຍ ເອົາ ມີແຕ່ມອບໃຫ້ທາງເຈົ້າໄດ້ຢູ່ໄດ້ເຊົາແລ້ວບັດນີ້ ຮັກສົມຮັກສາເອົາເດີບັດນີ້ເດີ. ໂດຍ ເບິ່ງແຍງເອົາບັດນີ້ ພີ່ນ້ອງເອີຍເນາະ. ທາງຜູ້ໃຫຍ່ເພິ່ນກະມອບໝາຍ ຫຼືວ່າໃຫ້ທາງນ້ອງທອງມີເພິ່ນຢູ່ເພິ່ນເຊົາແຫຼະ ພີ່ນ້ອງເອີຍເນາະ. ມີຫຍັງປ່ຽນແປງຫຍັງ ເຮົາກໍຈັ່ງຊິແຈ້ງພີ່ແຈ້ງນ້ອງເພີ່ມເຕີມອີກເນາະ. ໂດຍ ໂດຍ ເດີນ້ອງເດີ ຮັກສາເອົາເດີບັດນີ້ເດີ. ໂດຍ ເອົາ ຢູ່ດີມີແຮງ ໂຊກໝານລ່ຳລວຍປີໃໝ່ເນາະ. ສະບາຍດີເດີນ້ອງເດີ. ໂດຍ ໂດຍ ເອົາ ໂອເຄ ພີ່ນ້ອງເອີຍເນາະ ກະທາງບ່າວແສນໄດ້ແນະນຳ ຫຼືວ່າບອກທາງນ້ອງທອງມີເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ມື້ແລງພຸ້ນແຫຼະໃຫ້ເພິ່ນແຕ່ງຂັນຫ້າເນາະ. ນີ້ແຫຼະ ກໍບອກເຈົ້າທີ່ເຈົ້າທາງໃຫ້ຢູ່ເຮືອນຢູ່ຊານຢູ່ດີມີແຮງ ບໍ່ໃຫ້ເຈັບໃຫ້ເປັນ ພີ່ນ້ອງເອີຍເນາະ ໃຫ້ມີແຕ່ຄວາມສຸກຄວາມຈະເລີນ ຢູ່ຊຸ່ມກິນເຢັນ ພີ່ນ້ອງເອີຍ ມີແຕ່ຄວາມສຸກຄວາມຈະເລີນ ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເນາະ. ແລ້ວກະກ່ອນອື່ນກະຂໍຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເນາະ ທີ່ວ່າມອບເນາະ ເຮືອນຊານຫຼັງນີ້ໃຫ້ທາງນ້ອງທອງມີເພິ່ນຢູ່ເພິ່ນເຊົາ ເພິ່ນພັກເພິ່ນຜ່ອນຢູ່ນີ້ ພີ່ນ້ອງເອີຍເນາະ. ມີເຮືອນມີຊານຢູ່ເປັນຫຼັກເປັນແຫຼ່ງ ກະຊິບໍ່ໄດ້ງຽບເນາະ ແຕ່ວ່າເຮືອນຊານກໍຈະບໍ່ເປັນເຮືອນຮ້າງວ່າຊັ້ນຊະເນາະ ໃຫ້ມີຄົນມາຢູ່ມາເຊົາຮັກສາ ພີ່ນ້ອງເອີຍ. ຫົດຕົ້ນໄມ້ຕົ້ນຕອກເນາະ. ເອົາ ສຳລັບນີ້ລຳລາໄປກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ຜິດພາດປະການໃດກະຂໍໂທດຂໍອະໄພຫຼາຍໆ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ. ດຽວຊິເອົາເຂົ້າຕົ້ມເຂົ້າໜົມໄປໃຫ້ທາງນ້ອງໆເພິ່ນກ່ອນເນາະ. ໄປ ພີ່ນ້ອງເອີຍ. ພີ່ນ້ອງເນາະ ໂອ້ ພາກັນເຮັດໄປຈັ່ງໃດນະເນາະ. ເອົາ ນ້ອງ ເອົາ ແບ່ງກັນເດີ ແບ່ງກັນ ແບ່ງກັນ ເຂົ້າຕົ້ມເຂົ້າໜົມ ພີ່ນ້ອງເອີຍ. ທຸຍ່າກ່ອນ ທຸຍ່າກ່ອນ ທຸຍ່າກ່ອນ. ຂອບໃຈເດີ ເດີ ແບ່ງກັນກິນເດີ ແບ່ງກັນກິນເດີ. ຈັ່ງຊິບໍ່ດື້ເນາະ ຈັ່ງຊິບໍ່ດື້. ແບ່ງກັນເດີ ແບ່ງກັນ. ໂດຍ ໂດຍ ແບ່ງກັນ ແບ່ງກັນ ແບ່ງກັນກິນເດີ. ອັນນີ້ໄດ້ຜູ້ລະ ໄດ້ຜູ້ລະຢ່າງ. ເອົາ ປັນກັນກິນ ປັນກັນກິນ.